ສະບາຍດີ FC ທຸກທ່ານ ເບິດທຸກຜູ້. ມື້ນີ້ຂ້ອຍຊິມາຂອບໃຈເນາະ. ວານນີ້ເວົ້າບໍ່ອອກອີ່ຫຼີພີ່ນ້ອງເອີຍເນາະ. ມື້ວານ ມື້ວັນທີ 8 ເນາະ ຂ້ອຍໄດ້ມີໂອກາດເນາະ ມີໂອກາດຈາກທາງສູນຮອນດ້າ ເພິ່ນໃຫ້ຂ້ອຍໄປຈົກສະຫຼາກນະພີ່ນ້ອງເນາະ. ສູນຮອນດ້າຢູ່ໂພນໂຮງ ນະຄອນຫຼວງວຽງຈັນເນາະ ຮ້ານອາຟິງນະພີ່ນ້ອງເນາະ. ຮ້ານອາຟິງ ກະເວົ້າຜິດກະຂໍໂທດຂໍອະໄພຫຼາຍໆເດີ. ມື້ວານນີ້ເວົ້າບໍ່ອອກອີ່ຫຼີພີ່ນ້ອງເນາະ. ວານນີ້ເວົ້າບໍ່ອອກ ເພາະວ່າມີຊື່ຂ້ອຍ ແລ້ວກະຊື່ຂ້ອຍນຳຫຼັງນະ ມີຄົນຫີນເຫີບ ແມ່ນແຫຼະ ຄົນຫີນເຫີບ ເຂົາອ່ານຊື່ລາວກ່ອນເນາະ ແຕ່ລາວບໍ່ຮັບສາຍ ສາມສາຍແລ້ວລາວບໍ່ຮັບ ຄືວ່າສະຫຼະສິດໃຫ້ຄົນອື່ນເນາະ. ຄົນທີສອງ ເຂົາເຈົ້າກໍອ່ານຊື່ຂ້ອຍ ອ່ານແຕ່ເບີນະ ແລ້ວກໍອ່ານຊື່. ມື້ວານນີ້ນ້ຳຕາໄຫຼພີ່ນ້ອງ. ກໍຂໍຂອບໃຈນຳສູນຮອນດ້າຫຼາຍໆເນາະ. ຂ້ອຍຊື້ລົດຄັນໜຶ່ງເນາະ ແລ້ວກໍໄດ້ອີກຄັນໜຶ່ງ ຂ້ອຍກໍເປັນສອງຄັນພີ່ນ້ອງເນາະ. ກໍຂໍຂອບໃຈຫຼາຍໆນຳອາຟິງເດີ. ຜູ້ໃດທີ່ຢາກໄດ້ລົດຈັກ ລົດຈັກງາມ ລົດຈັກດີເນາະ ກໍໄປຫາສູນຮອນດ້າຢູ່ໂພນໂຮງ ຮ້ານອາຟິງເນາະ. ຜູ້ໃດທີ່ຫາບໍ່ເຫັນກໍຂຽນເຂົາວ່າ ຂຽນວ່າສາຂາໂພນໂຮງ ກໍສາຂາ ບໍ່ແມ່ນນໍສິດເດ້ ສູນຮອນດ້າໂພນໂຮງກໍເຫັນແລ້ວພີ່ນ້ອງເນາະ ຢູ່ໂພນໂຮງ. ແລະທີ່ຢາກໄດ້ກໍຕິດຕໍ່ຫາຂ້ອຍເນາະ ຫຼືວ່າຂຽນສາຂາໂພນໂຮງກໍເຫັນເລີຍເນາະພີ່ນ້ອງເນາະ. ກໍຂໍຂອບໃຈນຳພະນັກງານເພິ່ນເນາະ. ຄັນໜຶ່ງຂ້ອຍຊື້ເດີພີ່ນ້ອງ ໃຫ້ເຂົ້າໃຈນັ້ນລະ ຄັນໜຶ່ງຂ້ອຍຊື້ ຂ້ອຍຊື້ຄັນດຽວ ຄັນໜຶ່ງຂ້ອຍໄປຈົກສະຫຼາກເອົາ ຂ້ອຍບໍ່ໄດ້ຊື້ ບໍ່ໄດ້ເສຍ.